ສະບາຍດີເນາະທຸກຄົນເນາະ, ດຽວມື້ນີ້ທາງຫົວໜ້າບົວທອງກະມາແຈ້ງຕື່ມ ສຳລັບຜູ້ໃດທີ່ວ່າຢາກເຂົ້າໂຮງງານເນາະ, ຢາກເຂົ້າມາເຮັດວຽກໂຮງງານ. ຄືຕອນນີ້ເຮົາຍັງຮັບຈຳນວນຫຼາຍເດີທຸກຄົນເດີ, ຈຳນວນປະມານ 20 ຄົນເນາະ ເຂົ້າເຮັດວຽກໂຮງງານ. ສ່ວນວຽກຢູ່ລອງເຮົາກະຍັງຮັບຄືເກົ່າເດີທຸກຄົນເດີ. ໃຜສົນໃຈຢາກມາສະໝັກວຽກໂຮງງານເນາະ ກະມີຕິດແຕ້ມ ລ້າງຖ້ວຍ ອີ່ຫຍັງຕ່າງໆເນາະ, ແລ້ວແຕ່ສີມື. ນີ້ກະຄືການຕິດແຕ້ມເພິ່ນ. ໂອ້ ຮູ້ສຶກວ່າຕິດໄວເນາະທຸກຄົນເນາະ. ມີແຕ່ຜູ້ສາວໃນໂຮງງານ ຜູ້ສາວຫຼາຍໆ ເຫັນບໍ່? ລ້າງຖ້ວຍຫຍັງກະມີ. ນີ້ມີຄົນເຂົ້າມານີ້ ເຫັນບໍ່? ນີ້ເປັນກ້ວຍ ກ້ວຍຫຍັງ? ກ້ວຍຍີ່ປຸ່ນແມ່ນບໍ່ນ້ອງ? ກ້ວຍຍີ່ປຸ່ນເນາະ. ນີ້ເປັນກ້ວຍຍີ່ປຸ່ນເດີ. ເຮົາກະຈະເຮັດແບບນີ້ເນາະ ກ້ວຍສາມໜ່ວຍ. ໃຜຈະມີສີມືທາງດ້ານນີ້ກະສາມາດຕິດຕໍ່ມາຫາຫົວໜ້າບົວທອງໄດ້ເນາະ. ດຽວຫົວໜ້າບົວທອງຈະເອົາເຂົ້າມາຢູ່ ເຮັດຢູ່ໂຮງງານເນາະ ເນາະ. ມີແຕ່ປະກອບເອກະສານມາ. ນີ້ກະທາງຄົນເຂົ້າມາໃໝ່ ເຫັນບໍ່? ເພິ່ນເຮັດວຽກ ເດີ ທຸກຄົນເດີ. ຢ່າລືມເນາະ ຍັງຮັບຄືເກົ່າເດີ ເພາະວ່າຫຼາຍຄົນກະຖາມມາວ່າໂຮງງານອີ່ຫຍັງຍັງຮັບບໍ່? ຍັງຮັບເນາະທຸກຄົນເນາະ. ສາມາດຕິດຕໍ່ຫາຫົວໜ້າບົວທອງໄດ້. ແລ້ວກະຝາກກົດໄລກົດແຊໃຫ້ກັບທຸກຄົນທີ່ວ່າຢາກມາເຮັດວຽກນຳພ້ອມເດີທຸກຄົນເດີ. ຝາກກົດແຊໃຫ້ຫົວໜ້າບົວທອງແດ່ ເພາະວ່າທຸກຄົນຫຼາຍໆ. ນີ້ຄືກ້ວຍຍີ່ປຸ່ນເນາະທຸກຄົນເນາະ. ກ້ວຍຍີ່ປຸ່ນເພິ່ນກະຊິເອົາປະມານສາມໜ່ວຍແບບນີ້ເດ້ທຸກຄົນ. ເພິ່ນຈະເອົາສາມໜ່ວຍແບບນີ້ເນາະ ແລ້ວກະຕໍ່ມາແບບນີ້. ກ້ວຍຍີ່ປຸ່ນແມ່ນບໍ່ນ້ອງ? ກ້ວຍຍີ່ປຸ່ນເນາະ. ກ້ວຍຍີ່ປຸ່ນເດີທຸກຄົນເດີ. ຢາກຮັບ ຢາກຮັບ ເປີດຊ່ວງຮັບຊ່ວງນີ້ເດີທຸກຄົນເດີ. ຊ່ວງນີ້ອ້າຍນ້ອງເຮົາເຮັດໂອທີພ້ອມເດີ. ໂຮງງານເຮົາມີໂອທີເນາະ, ເງິນເດືອນກະຈະສູງກວ່າປົກກະຕິເນາະ ຊ່ວງນີ້ເນາະ. ຜູ້ໃດສົນໃຈກະສາມາດຕິດຕໍ່ເຮົາມາໄດ້ເລີຍ, ມາຫາຜູ້ສາວຄືເກົ່າ. ໂອເຄທຸກຄົນ ຢ່າລືມຝາກກົດໄລກົດແຊໃຫ້ຫົວໜ້າບົວທອງເດີ. ໄປທຸກຄົນ ບາຍບາຍທຸກຄົນ.